ມີຫັ້ນກະໂຫຼຫ້ອງນ້ຳເນາະ. ງາມຢູ່ບໍ່ຊ່າງລົດ? ປູກະໂຫຼຫ້ອງນ້ຳເນາະ ຊ່າງແອ. ງາມບໍ່? ເອື້ອຍ ຂອບໃຈເອື້ອຍເດີ ມາຊ່ອຍນ້ອງ. ຊ່ອຍພີ່ນ້ອງ ມາຕອນເຊົ້າມື້ນີ້. ໂດຍ. ບໍ່ທັນພາກັນຊ່ວຍເຂົານາ. ໂອ້ຍ ບໍ່ຊ່ວຍເນາະ ແຕ່ລະມື້ຫັ້ນ. ໃສ່ຟິວເຕີໃຫ້ແດ່ເດີ. ເຮົາກໍຄ່ອຍເຮັດໄປ ມື້ເລັກມື້ນ້ອຍ. ໄອ້ເທວ ມີປ້າລຸງວ່າລະວັງກິ້ງຕົກອັນນັ້ນເດີ ໄອ້ເທວ. ສະບາຍດີກ່ອນ. ບໍ່ໃຫ້ເພິ່ນກິນ. ໄດ້ຢູ່ສອງລົດເນາະ ເທວເບິ່ງ. ຊິຮູ້ໄປກ່ອນ. ໂດຍ ກາບສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງປ້າລຸງເນາະ FC ທີ່ຮັກແພງບ່າວພາມີສູ່ຜູ້ສູ່ຄົນເດີ ປ້າລຸງເອີຍເນາະ. ພົບພໍ້ບ່າວພາມີຊ່ວງເຊົ້າໆ ພີ່ນ້ອງເອີຍ. ມື້ນີ້ກໍຊິມາອັບເດດວຽກງານເຮືອນຊານຂອງບ່າວພາມີໃຫ້ແມ່ປ້າພໍ່ລຸງ FC ໄດ້ເບິ່ງນຳກັນເດີເນາະ. ໂດຍ ກ່ອນອື່ນເບິດ ບ່າວພາມີກໍຂອບບຸນຂອບຄຸນເນາະ ທາງຜູ້ໃຫຍ່ໃຈດີໃຈບຸນສູ່ຜູ້ສູ່ຄົນ. ຂອບບຸນຂອບຄຸນທຸກທ່ານເດີພີ່ນ້ອງເດີເນາະ ທີ່ໃຫ້ກຳລັງໃຈລູກຊາຍ ຫຼືວ່າລູກນ້ອງຊາຍຜູ້ນີ້ພີ່ນ້ອງເອີຍ. ໂດຍ ເອົາ ທາງບ່າວພາມີມື້ນີ້ກໍເນາະ ກໍຕ້ອງຂໍກາບຂອບບຸນຂອບຄຸນທາງແມ່ບິ້ງກັບພໍ່ເພັດເດີພີ່ນ້ອງເອີຍ. ເພິ່ນໄດ້ໃຫ້ບ່າວພາມີ 5,000 ພີ່ນ້ອງເອີຍ ມື້ກ່ອນຫັ້ນເນາະ. ເງິນຈຳນວນທີ່ວ່າແມ່ໃຫ້ລູກມາ ລູກກໍໄດ້ຊື້ກະໂຫຼເນາະ ຫຼືວ່າພາສາໄທເອີ້ນກະເບື້ອງພີ່ນ້ອງເອີຍ. ຈຳນວນກະໂຫຼຫ້ອງນ້ຳແມ່ນໄດ້ແລ້ວເນາະ ແລະ ພໍ່ກັບແມ່ເພິ່ນກໍໃຫ້ຄ່ານ້ຳເມິກນ້ຳມັນພີ່ນ້ອງເອີຍ. ແຕ່ວ່າເຮົາກໍຊິບິແບ່ງຊື້ກະໂຫຼທັງຢາແນວພ້ອມ ກໍພໍດີ 5,000 ພີ່ນ້ອງເອີຍ. ກະໂຫຼທາງຫ້ອງນ້ຳບ່າວພາມີພີ່ນ້ອງເອີຍ. ຊ່ວງນີ້ກໍຍັງເຂົ້າປ່າຢູ່ປ້າລຸງເອີຍເນາະ ເພາະວ່າປ່າທາງໜ້ານີ້ແຫຼະ. ມື້ນີ້ເຂົ້າປ່າຄູ່ມື້ຄູ່ມື້ເນາະພີ່ນ້ອງ. ກາງຄືນເຮົາກໍຕ້ອງເຂົ້າປ່າ ເພາະວ່າເຮົາບໍ່ກ້າຂຸດດິນເພິ່ນພີ່ນ້ອງເອີຍ. ຈັກໜ້ອຍເພິ່ນຊິເວົ້າເນາະ ເພາະວ່າຂ້າງບ່າວພາມີກໍມີຄົນຈອງແລ້ວ ກໍເລີຍວ່າໃຫ້ຊ່າງເພິ່ນມາຕິດກະໂຫຼຫ້ອງນ້ຳໃຫ້ພີ່ນ້ອງເອີຍ ທາງຊ່າງແອກັບຊ່າງໂຈ້ເນາະ. ລາຄາຕິດກະໂຫຼກໍແມ່ນເພິ່ນເອົານຳແກັດລະ 100 ພີ່ນ້ອງເອີຍ. ເຮົາກໍຈະເຮັດໄປທີລະຂັ້ນຕອນ ເຮັດໄປທີລະໜ້ອຍເນາະພີ່ນ້ອງເນາະ ທີລະຢ່າງ ເພາະວ່າເຮົາກໍອາໄສເງິນເດືອນພີ່ນ້ອງເອີຍ. ຄືພີ່ຄືນ້ອງຮູ້ຫັ້ນແຫຼະ ວິວບ່າວພາມີກໍບໍ່ໄດ້ຂຶ້ນຖ່າຍຄລິບກັບພີ່ນ້ອງເອີຍ. ບາງເທື່ອເດືອນໜ້ານີ້ອາດຈະບໍ່ໄດ້ພີ່ນ້ອງເອີຍ ເປັນເດືອນຮືພຸ້ນແຫຼະຈັ່ງໄດ້ 100 ກັນເນາະ. ເພາະວ່າຊ່ວງນີ້ຫັ້ນວິວຕົກແຮງພີ່ນ້ອງເອີຍ ແລ້ວກໍວິວບໍ່ຂຶ້ນເນາະ. ເອົາ ຈັ່ງໃດກໍມີແຕ່ຝາກເປັນກຳລັງໃຈໃຫ້ບ່າວພາມີແດ່ເດີພີ່ນ້ອງເອີຍເນາະ. ບັດນີ້ຄ່າຕິດກະໂຫຼນີ້ 2,100 ພີ່ນ້ອງເອີຍເນາະ ເພາະວ່າ 21 ແກັດເນາະ. ເອົາ ຈັ່ງໃດກະສູ້ພີ່ນ້ອງເອີຍ ທັງສູ້ທັງບືນ ເພາະວ່າເຮົາລົງມືແລ້ວພີ່ນ້ອງເອີຍ ເຮັດເຮືອນເຮັດຊານ. ຈັ່ງໃດບ່າວພາມີກໍຕ້ອງຂໍກາບຂອບບຸນຂອບຄຸນທາງແມ່ບຸນທະວີເນາະພີ່ນ້ອງເນາະ ແລະກະຜູ້ໃຫຍ່ໃຈດີຫຼາຍໝ່ອງຫຼາຍບ່ອນ ທີ່ວ່າໄດ້ຊົດຊ່ອຍບ່າວພາມີສູ່ຜູ້ສູ່ຄົນເດີພີ່ນ້ອງເອີຍ ທີ່ວ່າໃຫ້ກຳລັງໃຈບ່າວພາມີ ແມ່ລັດແມ່ເຮືອງແດ່ເນາະ ແມ່ບິ້ງ ພໍ່ເພັດ ພໍ່ວົງ ແມ່ແລ່ນ ແມ່ໃຈດີຈາກແຄນາດາພີ່ນ້ອງເອີຍ ແລະກະພໍ່ລຸງວັນ ແລະກະສູ່ຜູ້ສູ່ຄົນທີ່ວ່າບໍ່ໄດ້ເອີ່ຍຊື່ເອີ່ຍນາມເນາະ ທັງແມ່ໃຈດີຢູ່ທາງຕ່າງປະເທດແດ່ ເພິ່ນໄດ້ຊົດຊ່ອຍຕັ້ງແຕ່ຊື້ດິນບລັອກ ຊື້ເສົາພຸ້ນແຫຼະພີ່ນ້ອງເອີຍ. ຫຼາຍທ່ານຊົດຊ່ອຍເຂົ້າມາ ເພິ່ນກະບາງເທື່ອບາງທ່ານເພິ່ນກະໃຫ້ບ່າວພາມີຊື້ຢູ່ຊື້ກິນເນາະພີ່ນ້ອງເນາະ ໃສ່ຄ່ານ້ຳມູກນ້ຳມັນ ແຕ່ບ່າວພາມີເອົາເງິນຈຳນວນນີ້ໄປໃຊ້ຈ່າຍໃນທາງທີ່ຊື້ອຸປະກອນພີ່ນ້ອງເອີຍເນາະ. ແລະກະຂອບບຸນຂອບຄຸນທາງເອື້ອຍລຳພອນເນາະພີ່ນ້ອງເນາະ ເອື້ອຍທາງບ້ານໂຄກພຸ້ນ ຍາມບ່າວພາມີບໍ່ທ່ວງບໍ່ທັນພີ່ນ້ອງເອີຍ ກະຫາກູ້ຫາຢືມໃສ່ພີ່ນ້ອງເອີຍ ກະເຮັດໄປພີ່ນ້ອງເອີຍເນາະ. ກະເທີນໃຫ້ເດ້ສະ ກະເທີນເຮົາໄດ້ລົງມືເຮັດແລ້ວ ບ່າວພາມີກະເອົານຳເອື້ອຍເພິ່ນພີ່ນ້ອງເອີຍ ເອົາສ່ຳເຫື່ອສ່ຳແຮງເຮົາຫາໄດ້ ແລ້ວກະເອົາໃຫ້ເພິ່ນພີ່ນ້ອງເອີຍ ເພາະວ່າຄ່ອຍເຮັດໄປ ຄ່ອຍເຮັດຄ່ອຍໄປພີ່ນ້ອງເອີຍເນາະ. ຄືຄ່າຊ່າງທີ່ວ່າເພິ່ນໂບກນີ້ແມ່ນ 18,000 ບາດ ພີ່ນ້ອງເອີຍເນາະ. ແມ່ນຄ່າເພິ່ນສາບເນາະ. ບັດນີ້ຫັ້ນຄ່າເພິ່ນຕິດກະໂຫຼນີ້ແມ່ນ 2,100 ພີ່ນ້ອງເອີຍ ສະເພາະຫ້ອງນ້ຳ. ບັດນີ້ເຮືອນໃຫຍ່ຫັ້ນເນາະ ທັງເຮືອນໃຫຍ່ທັງເຮືອນຄົວຫັ້ນແມ່ນ 9,100 ບາດ ພີ່ນ້ອງເອີຍ ເພາະວ່າຊ່າງເພິ່ນໄລ່ເນາະ. ແຕ່ວ່າບ່າວພາມີຊິໃຫ້ເພິ່ນຕິດແຕ່ອັນຫ້ອງນ້ຳນີ້ກ່ອນ ພໍໄດ້ເຂົ້າ ພີ່ນ້ອງເອີຍ ເພາະວ່າຫ້ອງນ້ຳມັນຈຳເປັນອີ່ຫຼີ ພີ່ນ້ອງເອີຍເນາະ. ບາງເທື່ອບ່າວພາມີກໍໄປຂໍເຂົ້າເຮືອນແມ່ຕູ້ຄຳ ພີ່ນ້ອງເນາະ. ຖ້າວ່າກາງຄືນນີ້ກໍບໍ່ໄດ້ເຂົ້າແລ້ວ ເພິ່ນອັດປະຕູເນາະ. ແຕ່ກາງເວັນນະຂໍເຂົ້ານຳຕູ້ຄຳ ພີ່ນ້ອງເອີຍ. ເພາະວ່າຊ່ວງນີ້ບ່າວພາມີກະເຮັດວຽກເຈົ້າຂອງແດ່ ພີ່ນ້ອງເອີຍ ຍູ້ດິນຍູ້ຫຍັງ ເອື້ອຍແຫຼມມາຊ່ອຍ ແລ້ວຈັ່ງໄປອອກໄປຖ່າຍຄລິບທາງນອກເນາະ. ເພາະວ່າຄັນແມ່ນຫຍັງເຮົາກະຈ້າງ ແມ່ນຫຍັງເຮົາກະຈ້າງ ເຮົາເງິນບໍ່ຫຼາຍ ພີ່ນ້ອງເອີຍ. ເຮົາກໍເລີຍວ່າເຮັດເອງແດ່ ທາງເອື້ອຍແຫຼມເພິ່ນມາຊ່ອຍເນາະ. ຂອບໃຈທາງເອື້ອຍແຫຼມ ພີ່ນ້ອງເອີຍ. ຈັ່ງໃດກະຝາກເປັນກຳລັງໃຈໃຫ້ຝັນບ່າວພາມີເປັນຈິງແດ່ເດີ ປ້າລຸງເອີຍ. ຂອບບຸນຂອບຄຸນເນາະ ເບິ່ງຄລິບໃຫ້ ແລ້ວກະບໍ່ຂ້າມໂຄສະນາເດີເນາະ. ໂດຍ ປະ ຈັ່ງໃດກະດຽວໄປເບິ່ງຊ່າງນຳກັນ ພີ່ນ້ອງເອີຍ. ໜ້າກໍຍັງບໍ່ໄດ້ສວຍໄດ້ ຫາກຖ່າຍຄລິບ ພີ່ນ້ອງເອີຍ ເພາະວ່າຕື່ນມາແຕ່ເຊົ້າກໍເຮັດວຽກແລ້ວເນາະ. ໂດຍ ທາງນອກນີ້ເພິ່ນບໍ່ທັນສາບ ພີ່ນ້ອງເອີຍ. ບຸກແຕ່ເຊົ້າເນາະ ຊ່າງແອ. ທາງໃນນີ້ເພິ່ນສາບຮຽບຮ້ອຍແລ້ວ ປ້າລຸງເອີຍ. ຕອນນີ້ເພິ່ນກຳລັງຊິປະສົມປູນ ປູກະໂຫຼຫ້ອງນ້ຳເນາະ ຊ່າງແອ. ໃຫ້ເພິ່ນໃສ່ອັນບານຫ້ອງນ້ຳນີ້ ພີ່ນ້ອງເອີຍ. ເພາະວ່າຫ້ອງນ້ຳກໍສຳຄັນ ພີ່ນ້ອງເອີຍ. ປ່າມັນໜ້ອຍ ແລ້ວກໍໃຜກໍເຂົ້າປ່າ ໃຜກໍເຂົ້າປ່າ ແລ້ວກໍບາງເທື່ອເຮົາກໍພໍ້ໝູ່ໃນປ່າເນາະ ພີ່ນ້ອງ ເຮົາກໍອາຍແລ້ວ ພີ່ນ້ອງເອີຍ ຄົນໃຫຍ່ແລ້ວເນາະ. ນີ້ຫັ້ນເພິ່ນຊິເຂົ້າຫ້ອງນ້ຳ ພໍໄດ້ຕັກນ້ຳມາອັນເຂົ້າເອົາ ພີ່ນ້ອງເອີຍ. ລວມເບິດອັນຫ້ອງນ້ຳນີ້ ພື້ນນີ້ 7 ແກັດ ພີ່ນ້ອງເອີຍ. ບັດນີ້ຊ່າງເພິ່ນຊິຕິດມາຮອດພີ້ ບ່າວພາມີຊື້ມາຫັ້ນແມ່ນ 14 ແກັດເນາະ. ດຽວເອົາມາເບິ່ງທາງນອກກ່ອນ. ສະບາຍດີເດີ ຊ່າງລົດເດີ. ໂອ້ຍ ສະບາຍດີ. ນີ້ຫັ້ນເພິ່ນກໍ່ເສົາອັນນີ້ ພີ່ນ້ອງເອີຍ. ເສົາໜ້າບ້ານເນາະ. ເສົານີ້ຫັ້ນເສົາໜຶ່ງ 2,000 ພີ່ນ້ອງເອີຍ. ຄ່າມືເພິ່ນເຮັດເນາະ ສາມເສົານີ້ກໍ 6,000. ເອົາ ບືນ ພີ່ນ້ອງເອີຍ ບ່າວພາມີຫັ້ນ ບືນໄປ. ເພິ່ນກໍອັນເສົາໂຊທາງໜ້າ ພີ່ນ້ອງເອີຍ ຕົບແຕ່ງທາງໜ້າເນາະ ເພິ່ນກໍ່ໃຫ້ ແລະ ກໍ່ໄວ້ຊື່ໆແຫຼະ. ອັນນີ້ຫັ້ນກະໂຫຼ ກະໂຫຼແອວຫ້ອງນ້ຳ ພີ່ນ້ອງເອີຍ ທີ່ວ່າເຮົາມາແອວ. ອັນນີ້ຫັ້ນກະໂຫຼຫ້ອງນ້ຳເນາະ. ງາມຢູ່ບໍ່ຊ່າງລົດ? ກະໂຫຼປູຫ້ອງນ້ຳ ປູພື້ນ ພີ່ນ້ອງເອີຍ. ນີ້ຫັ້ນແມ່ນກະໂຫຼອັນປູແອວເນາະ ຕິດແອວ ແອວຫ້ອງນ້ຳ. ເພາະວ່າເວລາເຮົາຢ້ານອາບນ້ຳແລ້ວມັນຊິກະເດັນໃສ່ ພີ່ນ້ອງເອີຍ. ເພິ່ນຂົນກະໂຫຼເຂົ້າມາໃນ ມາໄວ້ ພີ່ນ້ອງເອີຍ ເພາະວ່າເພິ່ນຊິເຮັດທາງນອກ. ອັນນີ້ເຮົາກໍຂົນເຂົ້າມາໄວ້ໃນພີ້ແຫຼະ ພີ່ນ້ອງເອີຍ. ບ່າວພາມີຫັ້ນຖາມຊ່າງເນາະວ່າມັນຊິຕົກປະມານເທົ່າໃດເທົ່າໃດ ແລ້ວກໍຊື້ມາໄວ້ພີ່ນ້ອງເອີຍ ຊື້ມາໂຮມໄວ້ ຄັນຊິເວົ້າກໍໄດ້ ຊື້ມາເກັບໄວ້ ເກັບເອົາ. ອັນນີ້ຫັ້ນ ເຮືອນໃຫຍ່ນີ້ຄົບແລ້ວພີ່ນ້ອງເອີຍ ຫາແຕ່ຄ່າຊ່າງບາດນີ້ 9,100 ທັງເຮືອນຄົວ ທັງເຮືອນໃຫຍ່ເນາະ. ນີ້ຫັ້ນແມ່ນກະໂລເຮືອນໃຫຍ່ພີ່ນ້ອງເອີຍ. ອັນນີ້ອັນກະໂລພື້ນທາງໜ້າ ທາງລະບຽງນີ້ພີ່ນ້ອງເອີຍ ທາງລະບຽງຂຶ້ນມາທາງໜ້ານີ້ແມ່ນ ອັນນີ້ຫັ້ນເປັນລຸ້ນຫຍາບເນາະ ແກັດໜຶ່ງ 200 ປາຍ. ກະສອບກໍເກັບໄວ້ເດ້ພີ່ນ້ອງເອີຍ ເອົາໄວ້ໄປແບ່ງກັນຫາຍຖ່ານ ໃຫ້ຊ່າງເພິ່ນຕັດໄວ້ເນາະ. ຕິດແອວມັນບໍ່ກ່ອນນະ ຊ່າງ ອັນ ຊ່າງໂຈ້? ແມ່ນ ເອີ ຕິດຝາມັນກ່ອນ. ໂດຍ ມີຫຍັງວະນີ້ວະ? ກະໂລ ຕ້ອງແຊ່ກ່ອນບໍ? ແມ່ນ ເອີ ແຕ່ມັນຊິແຫ້ງຢູ່ ມັນດູດນ້ຳບໍ່? ຄົນລວຍ ແຊ່ກະໂລກ່ອນ. ນີ້ຫັ້ນ ກະໂລຕິດຂ້າງ ແນວຕັ້ງ ແນວຕັ້ງບໍ່ຊ່າງເອ? ແມ່ນ ຕັ້ງຊີ້ແຫຼະເນາະ. ແມ່ນ. ເອີ. ເພິ່ນຕ້ອງແຊ່ນ້ຳຊະກ່ອນພີ່ນ້ອງເອີຍ. ງາມບໍ່? ບໍ່ໄດ້ໄປພຸ້ນບໍ່ມື້ນີ້ ໃຫ້ລົດ? ໄປແຫຼະ ເຮັດອັນນີ້ໃຫ້ໂຈ້ກ່ອນ. ເຮັດຮ້ານບໍ່? ຮ້ານເພິ່ນຊິແຕ່ງເສົານີ້ພີ່ນ້ອງເອີຍ. ນີ້ຕາມຫາກະເບື້ອງນີ້ ກະເບື້ອງນີ້ເບິດເລີຍ. ຍິງມັນຂ້າງໜ້າ. ກະໂລຫ້ອງນ້ຳແມ່ນພື້ນຫັ້ນ 7 ແກັດພີ່ນ້ອງເອີຍ ທັງຝານະ 14. ເອົາ ດຽວໄປເຮັດວຽກກ່ອນ. ປັບໜ້າດິນແລ້ວຍູ້ມາພີ່ນ້ອງເອີຍ ເພື່ອແລມມາຊ່ອຍ. ໝາກລະມຸດນີ້ຊິໄດ້ກິນແລ້ວເດ້ພີ່ນ້ອງເອີຍ ມາພາກັນມາປູກ ງາມໄວອີ່ຫຼີ. ເງິນມີຢູ່ 470,000 ພີ່ນ້ອງເອີຍ ມື້ນັ້ນຫັ້ນໄດ້ກົກໝາກລະມຸດກົກໜຶ່ງ ໝາກກອກນ້ຳກົກໜຶ່ງ ແລ້ວກະໝາກມີ້ແດ່. ສະບາຍດີເດີເອື້ອຍແຫຼມເດີ. ໂດຍ ສະບາຍດີ. ເຫັນບໍ່ກົກໝາກເລັ່ນເຮົານະ? ເຫັນຢູ່ ບໍ່ໄດ້ຢຽບເລີຍ. ເອົາ ເອື້ອຍ ຂອບໃຈເອື້ອຍເດີ ມາຊ່ອຍນ້ອງ. ຊ່ອຍນ້ອງ ມາຕອນເຊົ້າມື້ນີ້. ໂດຍ. ບໍ່ທັນພາກັນຊ່ວຍເທົ່າໜ້າ. ໂອ້ຍ ບໍ່ຊ່ວຍເນາະ ແຕ່ລະມື້ຫັ້ນ. ໃສ່ຟິວເຕີໃຫ້ແດ່ເດີ. ຊ້ອນດິນພີ່ນ້ອງ ເພາະວ່າດິນເອົາຂຶ້ນມານັ້ນ ໂດຍ ປະມານໄດ້ຢູ່ສອງລົດ. ເອີ ປັບໃສ່ເນາະ ສ່ວນໃສ່ ຂ້າງຫຼັງແລ້ວ ຍັງຂ້າງໆນີ້. ໂດຍ ເອົາ ເຮົາກະຊົງຜົມໃຫ້ກັບຫຸ່ນຕາແມນເດ້ພີ່ນ້ອງເອີຍ ແປນໄປເດີ ເຮົາກະຄ່ອຍເຮັດໄປ ມື້ເລັກມື້ນ້ອຍ. ໄອ້ເທວ ມີປ້າລຸງວ່າລະວັງກິ້ງຕົກອັນນັ້ນເດີ ໄອ້ເທວ. ສະບາຍດີກ່ອນ. ບໍ່ໃຫ້ເພິ່ນໄປຫຼິ້ນພຸ້ນ. ສະບາຍດີໃຜ? ເອົານົບມືຂຶ້ນກ່ອນນີ້. ມືລູກ ນົບມື ນົບມືກ່ອນ. ສະບາຍດີ. ສະບາຍດີເດີ. ສະບາຍດີປ້າລຸງວ່າດູ. ເອີ ລູກຢູທູບເບີນີ້ຕ້ອງເກັ່ງໄດ໋. ໃຫ້ເພິ່ນໄປໃກ້ໂຕນັ້ນ. ໄອ້ເທວຢ້ານຕົກບໍ່? ຫຼິ້ນຢູ່ພີ່ນ້ອງເອີຍ. ໄກແຕ່ມັນໄກ. ເຫັນເສື້ອອັນນີ້ແຫຼະ ຄິດເຫັນມັນທອງເນາະ. ນຸ່ງຄັກ ຍາມໜາວເດ້. ສີເງິນເດ້. ທາງໜ້າກໍບຸກເປັນບຸກເນາະ ຊ່າງເນາະ. ເອີ ອ້າໂທ້ ຄານໜ້າ 40 ຜູ້ພີ່ນ້ອງເອີຍ. ໂອເຄ ມື້ໜຶ່ງຈັກຊິແລ້ວບໍ່ແລ້ວ. ໂດຍ ເສົາກໍລະດັບຫົກເສັ້ນ. ເອົາ ພໍດີແຫຼະ ເຮືອນເພິ່ນແລ້ວ ເພິ່ນກໍອັນນັ້ນໃຫ້ເຮົາ ເປັນຮົ່ມໃຫ້ເຮົາ. ເຮືອນເພິ່ນສູງເດ້. ເອົາ ພີ່ນ້ອງເອີຍເນາະ ໃຫ້ເຮົາຍູ້ບໍ່? ພຸ້ນແຫຼະ ມັນຢ້ານມັນຢຽບກົກອັນນັ້ນນະ ໄວ້ຈະດີເດ້. ຖ້າຊົງຜົມຫັ້ນນະພີ່ນ້ອງເອີຍ ຢ່າມັນດອກເນາະ. ຈົ່ງໄວ້ແຕ່ກອງຕົວໃນຫັ້ນແຫຼະ ຕົວນີ້ກໍຕັດ. ຢູ່ດິນຄືເກົ່າພີ່ນ້ອງເອີຍ. ແຫຼມນ້ອຍນີ້ຢ່າໄປຫາອັນທັບກົກໝາກເລັ່ນຂ້ອຍເດີ. ໃຫ້ເອື້ອຍແຫຼມເປັນຄົນຕັກພີ່ນ້ອງ ເຮົາຊິເປັນຄົນຍູ້ເນາະ. ດິນກະປູກກະຄືຊິງາມພີ່ນ້ອງເອີຍ. ແມ່ນຫັ້ນນະ. ໄດ້ຢູ່ສອງລົດເນາະ ທ່ຽວເບິ່ງ. ທ່ຽວມ່ວນບໍ່ມາຊ່ອຍພາມີນະ? ມ່ວນແຕ່ຫຼິ້ນ. ຜູ້ໄປນັ່ງຫຼິ້ນຢູ່ຜູ້ໄປຜູ້ແຟນອັນນະຮະ. ບໍ່ ໂອ້ໂຫ ຫຼິ້ນແຮງມັນຕັນທາງ. ແລ້ວເຮົາຊິໄປທາງໃດບັດນີ້? ຮະ? ໄປມັນຂ້າງຫຼັງນະ. ຢູ່ໄປພຸ້ນແຫຼະ. ອ້ອມທາງ ຮະ ລຸງຍັງຫາແຖວ. ອ້າ ຢຽບກົກໝາກເຜັດ. ໄປ ໄປ ໄປ. ແມ່ນຫຍັງຫະ? ຄືວ່າດີໄຊພວກກອງມັນໃຫຍ່ ງາມແລ້ວພີ່ນ້ອງເອີຍ ຂ້າງເຮືອນ ບາດນີ້ເຮົາປັບໃສ່. ໃຜລົ້ມ? ເທວນ້ອຍບໍ? ຈັກປີລະເທວນະ? 2 ບໍ? 2 ປີ 6-7 ເດືອນລະ. 2 ປີ 6 ເດືອນ. ໂອ້ຍ ບໍ່ທັນເຕັມຄ່ະ. ມື້ນີ້ມີດອກໄມ້ອ້າຍເກັບເຂົ້າມາຝາກ. ອ່ະ ຕັກແຫຼມນ້ອຍ. ຂຸດ ຂຸດແລ້ວນີ້ນະ. ຈັ່ງໃດ ສະໄລແຂງຂຶ້ນ ແຂງຂຶ້ນເລີຍ. ເຈົ້າແລ້ວ ກໍ່ແລ້ວບໍ່? ມັນຈະສາມາດຊ່ຳດິນເດີມມັນພຸ້ນແຫຼະ. ດິນນີ້ຫະ. ໂອ້ ລັກສະນະ. ໄດ້ຄວາມສູງລາວກໍສ່ຳກັບອັນນັ້ນແຫຼະນີ້. ຮະ? ສ່ຳກັບອັນນັ້ນແຫຼະແມ່ນບໍ່? ເພາະວ່າອະນາຄົດຕໍ່ໄປພີ່ນ້ອງອາດຈະໄດ້ເຮັດຮ່ອງນ້ຳເນາະ ຂ້າງກຳແພງນີ້ເນາະ ເອື້ອຍແຫຼມ. ກໍຕ້ອງໄດ້ປັບໃຫ້ມັນພຽງຄັກ ເປັນຮ່ອງນ້ຳອອກໜ້າທາງພຸ້ນແຫຼະ. ບໍ່ອອກໄປໜ້າທາງພຸ້ນພີ່ນ້ອງເອີຍ. ເພິ່ນກໍໃສ່ທໍ່ເນາະທາງໜ້າ. ໂດຍ. ກໍເປັນເອົາທາງໜ້າເລີຍ. ໄປ ຂ້ອຍຊິຍູ້ໄປກ່ອນ. ອອກກຳລັງກາຍ. ອ່ະ ແຫຼມ. ມາທາງພີ້ເດີ ມາທາງພີ້. ສອງດອງນີ້ພໍ້ກັນຄູ່ມື້ເດ້ຊຸມເຮົາພີ່ນ້ອງເອີຍ. ເອີ້ນແລ່ໆ ຈັ່ງໄດ້ແລ່ນັ້ນ ນ້ອງພູວົງຄືເຫັນວ່າເອີ້ນແມ່ເຖົ້າຄຳ ພູວົງບໍ? ເອີ້ນຊິເພິ່ນຢູ່ກິນ ເພິ່ນໜ້າ ຊິເຫັນບ່າວເຫີນເນາະ ຄັນເຫັນອັນນີ້ເລີຍ ຄືເດ້. ອອກເທີ ຊ່ອຍກັນພີ່ນ້ອງເອີຍ ໃຫ້ມັນແລ້ວໄປນອກ ສະບາຍບັດນີ້ແລ້ວ ແລ້ວວຽກຕົວເອງແລ້ວຈັ່ງອອກໄປຖ່າຍຄລິບຢູ່ນອກພີ່ນ້ອງເອີຍ. ມື້ນີ້ຊ່າງບໍ່ໄດ້ມາ ເຮືອນແມ່ບິ້ງກໍບໍ່ໄດ້ມາແຕ່ບ້ານນີ້ພຸ້ນແຫຼະ. ເອົາ ມື້ນີ້ກໍບໍ່ມາບໍ່? ໄປປະຈຳການ ເດືອນໜຶ່ງໄປສາມມື້ ຊ່າງກໍໄດ້. ມາຄິດແຕ່ແນວມັນຍາກແລ້ວບັດນີ້ ມັນງ່າຍບໍ່ໄດ້ເຮັດ. ໄອ້ລົດ ອັນນີ້ກໍໃສ່ບໍ່? ຂ້າງໃສ? ຂ້າງເບື້ອງນັ້ນ ເຄືອເບື້ອງນັ້ນຍັງຕ່ຳຢູ່ເນາະ ຫຼືວ່າເຮົາຊິໄປສວນດິນຊາຍເອົາກ່ອນ. ເຮົາຊິໄປເຮັດທາງໄປກ່ອນ ໄປຫາກໍບໍ່ໄດ້ເນາະ ຄາຄຸມ. ມຸມໜ້າເຮືອນ ໄດ້ບໍ່? ຕົວນີ້ກໍໄດ້ ເກຍດິນຊາຍອອກໜ້ອຍໜຶ່ງ ມັນກໍໄປໄດ້ແລ້ວ. ໄປ ໄປທ່ຽວ. ຊ່າງເພິ່ນກຳລັງແຕ່ງອັນບົວເສົາພີ່ນ້ອງ. ບໍ່ເຄຍກໍໄດ້ນະເອື້ອຍແຫຼມ ມັນໄປຢູ່ເນາະ ໄປໄດ້ຢູ່ ເຮົາເກັ່ງຢູ່ແລ້ວ. ໂອ້ຍ ເບິ່ງໃນເຮົານະ ໂຕບັກໃຫຍ່ນີ້. ເອົາ ຈັ່ງໃດກໍເບິດລະ ເບິດກອງນີ້ລະ ກອງນັ້ນລະປະເອົາໄວ້ ເອົາລົງຖົມ ກອງຜິດ. ວ້າ ຂຶ້ນສູງແທ້ນະ ຖອກເລີຍ. ເອົາ ເອົາ ເຮັດຫຍັງອັນນີ້ ຫານ ເຮັດຫຍັງອັນນີ້? ອຸ້ຍ ປິ່ນມາພີ້ ກ້ອງບ່າວຢູ່ພຸ້ນ ຫາຍ່ຽວອະ ກ້ອງອ້າຍຢູ່ພຸ້ນ ຫາຍ່ຽວເລີຍບັດນີ້. ບໍ່ປິ່ນໄປເດີບັກຫຼ້າເດີ ບໍ່ປິ່ນໃສ່ກ້ອງອ້າຍເດີ ຍ່ຽວເດີ. ໄປຍ່ຽວຢູ່ພຸ້ນ ໄປ ໄປຍ່ຽວໄປ ຜູ້ໄປຍ່ຽວຢູ່ພຸ້ນ ຍ່ຽວລົງພຸ້ນໄປ. ເອີ ເລີຍ ໄປ ຢ່າໄປຍ່ຽວລົງພຸ້ນ ຍ່ຽວໂລດອະ. ນ້ອຍໆ ນີ້ກໍຍັງອາຍນີ້ຫະ 2 ປີກໍຍັງອາຍເລີຍ. ເລີ່ມແຕ່ນີ້ບໍ? ທາງນັ້ນບໍ? ຢູ່ໄກແດ່ຈັກໜ້ອຍ ເບິ່ງໃຫ້ແດ່ເດີປ້າລຸງເດີ ພາບບັນຍາຍກໍມີໄມຢູ່ ໄກຢູ່ດອກ ມີໄມ ໄມນີ້ໄດ້ 50 ແມັດ. ເອີ ມັນໄກອີ່ຫຼີເນາະ. ຊ່ອງບ່າວພາມີກັບແຫຼມນ້ອຍນີ້ມີແຕ່ເຮັດວຽກໄດ້ໃຫ້ເບິ່ງຫະ ເນາະເອື້ອຍແຫຼມ. ເບິ່ງເຮັດວຽກກ່ອນ. ອອກແຕ່ນີ້ກໍພຸ້ນແຫຼະ ຄຸ້ມເຕົາຖ່ານພຸ້ນແຫຼະເນາະເອື້ອຍແຫຼມເນາະ. ດຽວຍັງຊິເຂົ້າໄປຫາເບິ່ງ ອັບເດດເຮືອນແມ່ໃຫ້ເບິ່ງຢູ່ພີ່ນ້ອງເອີຍ. ຊ່າງເພິ່ນບໍ່ໄດ້ມາສອງມື້ແລ້ວ. ເອົາຄາລ່ອງນີ້ລະວະ. ຊ່າງລົດເພິ່ນຈັບລະດັບເສົາ. ໄປແລ້ວ. ງາມແບບບໍ່ໄດ້ມີຫີນປົນເນາະ. ເຮົາປັບໜ້າດິນພຽງກ່ອນພີ່ນ້ອງ ເຮົາຈັ່ງຮູ້ວ່າອັນໃດເຮົາປູກອີ່ຫຍັງເນາະ. ແມ່ນ ວ່າອັນນີ້ເຮົາ ມຸມນີ້ເຮົາປູກຫຍັງ ປູກຫຍັງຫັ້ນນະ. ອີກເຕັມໂລດ. ລົງໄປ ບໍ່ໄດ້ເທິງດິນເດ້ ປ່ອຍມັນເລີຍນະ. ເບິ່ງກ້ອງກ່ອນພີ່ນ້ອງເອີຍ. ເອົາເນາະ ຈັ່ງໃດຄລິບນີ້ ບ່າວພາມີກໍຊິໄດ້ຂໍຈົບຄລິບກ່ອນເດີ ປ້າລຸງເອີຍເນາະ. ຂອບບຸນຂອບຄຸນທາງແມ່ບິ້ງກັບພໍ່ເພັດເນາະ ຢູ່ທາງລັດມິນນີໂຊຕາພຸ້ນແຫຼະພີ່ນ້ອງເອີຍ ທີ່ເພິ່ນໄດ້ໃຫ້ຄ່ານ້ຳມູກນ້ຳມັນບ່າວພາມີ 5000 ເນາະ. ແຕ່ບ່າວພາມີກໍເອົາຈຳນວນນີ້ມາຊື້ກະໂຫຼພີ່ນ້ອງເອີຍ. ຂອບບຸນຂອບຄຸນພໍ່ກັບແມ່ຫຼາຍໆເດີເນາະ ໃຫ້ຢູ່ດີມີແຮງ ພົບພໍ້ແຕ່ສິ່ງດີໆເຂົ້າມາເນາະ. ຂໍໃຫ້ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານຕະຫຼອດປີຕະຫຼອດໄປເນາະ. ແລະກໍຂອບບຸນຂອບຄຸນທາງແມ່ບຸນທະວີພີ່ນ້ອງເອີຍ ທີ່ເພິ່ນໄດ້ຊົດຊ່ອຍລູກເຂົ້າມາເດີແມ່ເອີຍ. ໃຫ້ແມ່ຢູ່ດີມີແຮງ ລູກກໍບໍ່ໄດ້ລືມບຸນລືມຄຸນແມ່ເນາະ. ທາງນັ້ນກໍທັງແມ່ລັດແມ່ເຮືອງພ້ອມເນາະ ທັງພໍ່ວົງແມ່ແລ່ນ ກໍຂອບບຸນຂອບຄຸນເດີພໍ່ກັບແມ່ເອີຍ. ແລະທາງພຸ້ນກໍທາງແມ່ໃຈດີຢູ່ຮົງກົງເນາະ ກໍຝາກຖາມຂ່າວຖາມຄາວເພິ່ນຜ່ານຄລິບນີ້ແຫຼະພີ່ນ້ອງເອີຍ. ຂອບບຸນຂອບຄຸນແມ່ຄືກັນ ແລະກໍແມ່ໃຈດີຢູ່ທາງຕ່າງປະເທດເນາະ ທີ່ວ່າເພິ່ນບໍ່ໄດ້ເອີ່ຍຊື່ເອີ່ຍສຽງ ທີ່ເຄີຍຊ່ອຍລູກມາ ແລະພໍ່ລຸງວັນພ້ອມເນາະ ແລະກໍແມ່ໃຈດີຢູ່ທາງແຄນາດາເດີເນາະ. ຂອບບຸນຂອບຄຸນ ລູກກະເວົ້າຄລິບໃດກໍຕ້ອງຂອບບຸນຂອບຄຸນແມ່ໆທຸກທ່ານເນາະ ເພາະວ່າຈັ່ງໃດແມ່ໆທຸກທ່ານກະເປັນຜູ້ມີພະຄຸນຂອງລູກເນາະ. ລູກກະຊິອວຍພອນອວຍໄຊໃຫ້ແມ່ທຸກໆຄລິບເນາະ ແລະກະຂອບບຸນຂອບຄຸນບ່າວພາມີເອງພີ່ນ້ອງເອີຍເນາະ. ກະຂໍໃຫ້ສູ້ຊົນ ແລະກະໃຫ້ສຳເລັດພີ່ນ້ອງເອີຍ ຄວາມຝັນ ເຖິງອາດຈະຊ້າແດ່ ແຕ່ກະບຸກບືນໄປ ເຮົາຄ່ອຍເຮັດຄ່ອຍໄປພີ່ນ້ອງເອີຍ. ຈັ່ງໃດກໍຝາກແມ່ໆຫັ້ນແຫຼະເນາະ ເປັນກຳລັງໃຈໃຫ້. ກຳລັງໃຈກໍຄືເບິ່ງຄລິບ ແລ້ວກໍບໍ່ຂ້າມໂຄສະນາປ້າລຸງເອີຍເນາະ ເພາະວ່າຊ່ວງນີ້ຫັ້ນວິວໜ້ອຍ ແລ້ວກະ 2 ເດືອນອາດຈະໄດ້ຕໍ່ 100 ດອນເນາະພີ່ນ້ອງເນາະ. ກໍບຸກບືນໄປ ເພາະວ່າຊ່ວງນີ້ກະຄລິບຫຍັງບ່າວພາມີກໍຖ່າຍເບິດພີ່ນ້ອງເອີຍ ຂໍແຕ່ວ່າມີຄລິບລົງເນາະ. ເຮົາກໍເຮັດວຽກຂອງເຮົາໄປນຳ ແລະເຮົາກໍຖ່າຍເປັນສະພານບຸນໃຫ້ແມ່ໆ FC ນຳ ເພິ່ນໃສ່ວຽກໃສ່ງານກໍເຮົາກໍໄປພີ່ນ້ອງເອີຍ. ເອົາ ຖືວ່າພະຍາຍາມພີ່ນ້ອງເອີຍ ອົດທົນເນາະ. ໂດຍ ໄປຊະ ສຳລັບຄລິບນີ້ພີ່ນ້ອງເອີຍ ຊິໄດ້ຂໍຈົບຄລິບເດີເນາະ. ພົບພໍ້ຄລິບໜ້າພີ່ນ້ອງ ສະບາຍດີ.